ສະບາຍດີສູ່ຜູ້ສູ່ຄົນ ພົບກັບຊ່ອງພາກອນໄອຕິມແຊບເຊັ່ນເກົ່າເຊັ່ນເຄີຍເດີທຸກໆທ່ານ. ມື້ນີ້ຊ່ອງພາກອນຊິພາມາເບິ່ງເທັກນິກການບວກເລກຂອງຊາຍຜູ້ນີ້ເດີພີ່ນ້ອງ. ມັນເປັນຄອນເທັນເດີພີ່ນ້ອງເດີ ຄອນເທັນຂອງຊາຍຜູ້ນີ້ສ້າງຂຶ້ນມາ ເປັນຄອນເທັນຕະຫຼົກເຮຮາພີ່ນ້ອງ ແຕ່ວ່າມີສາລະເດີພີ່ນ້ອງເດີ ໃນການບວກເລກນີ້ ມາເບິ່ງນຳກັນເນາະ. ເທັກນິກການບວກເລກຂອງເພິ່ນໃນຄອນເທັນນີ້ອາດຈະແຕກຕ່າງໃນໂຮງຮຽນເນາະ ຫຼືວ່າໃນການສິດສອນຂອງຄູອາຈານກະອາດຈະແຕກຕ່າງເນາະ ແຕ່ວ່າມັນເປັນຄອນເທັນຂອງເພິ່ນຫັ້ນແຫຼະພີ່ນ້ອງ ແຕ່ວ່າມີສາລະພີ່ນ້ອງ ຜົນອອກມັນເປະໆ ພີ່ນ້ອງ. ນີ້ມາເບິ່ງນຳກັນ ນີ້ ນີ້ ມາເບິ່ງເທັກນິກຂອງເພິ່ນໃນຄອນເທັນນີ້ພີ່ນ້ອງ. ນີ້ ອອກມາເປະອີ່ຫຼີເດີພີ່ນ້ອງເດີ. ນີ້ ສາມາດເອົາໄປນຳໃຊ້ກໍໄດ້ເດີພີ່ນ້ອງເດີ. ນີ້ ບາຍບາຍ ເຈີກັນຄລິບໜ້າພີ່ນ້ອງ.